ະບາຍດີພີ່ນ້ອງ ສະບາຍດີ FC ທຸກຄົນ. ສະບາຍດີທຸກຄົນ. ສະບາຍດີ. ມື້ນີ້ພາເມຍມາຫາໜໍ່ໄມ້ພີ່ນ້ອງ ມາຫຼາຍຄົນຢູ່ ເອື້ອຍ ສາວແປ ນາງລອຍ ນາງຂາວ ນາງໃໝ່ກໍມາ. ມື້ນີ້ມາເບິດເຮືອນເດ້ພີ່ນ້ອງ ໜໍ່ໄມ້ກໍໄດ້ແດ່ແລ້ວ. ນາງກິ່ງກໍມານຳ ແມ່ພໍ່ກໍມາເບິດ. ໜໍ່ໄມ້ຍາມແລ້ງ. ໜໍ່ໄມ້ຊ່ວງຍາມແລ້ງພີ່ນ້ອງເອີຍ ຫາກໍບໍ່ຄ່ອຍໄດ້ຕົວໃຫຍ່ດອກ ເກັບໂຮມກັນໄປ ຕ້ອງຫາຊ້າໆ ຕ້ອງຕາດີໆ ຜູ້ໃດຕາດີຜູ້ນັ້ນໄດ້. ຫາໜໍ່ໄມ້ຍາມແລ້ງ ເປັນຊ່ວງໃບໄມ້ຫຼົ່ນພີ່ນ້ອງ ແຕ່ວ່າຝົນຍັງບໍ່ຕົກ ກໍຍັງອອກຢູ່ໜໍ່ໄມ້ກໍ ໄປຫາເບິ່ງບັດນີ້. ໜໍ່ໄມ້ຍາມແລ້ງກໍຊິປະມານນີ້ແຫຼະພີ່ນ້ອງເອີຍ. ມັນຊິນ້ອຍໆ ນັ້ນນີ້ແຫຼະ ນີ້ ແກະກໍຍັງບໍ່ຢາກໄດ້ແລ້ວ ແຂນບໍ່ເຖິງຊ້ຳ. ໂອ້ຍ ຄັນຊິໝົນກໍໜໍ່ໄມ້. ອຶບ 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 ເດ້ ຕົວຊິໃຫຍ່ໆ ແດ່ ປະມານສ່ຳນີ້ ຕົວໃຫຍ່. ເສຍຫາໜໍ່ມັນບໍ່? ເອົ້າ ກຳລັງປົ່ງພີ່ນ້ອງ ນີ້ ຄັນຝົນຕົກກໍຊິໄດ້ຢູ່ ກຳລັງປົ່ງ. ເອົາບໍ່ສ່ຳນີ້? ເອົາ ເອົາ ກຳລັງປົ່ງ ສັບເອົາ ມັນຄ່ອຍຫັກບໍ່ໄດ້ ສັບເອົາເດີ. ອີກຈັກໜ້ອຍມັນກໍໃຫຍ່ ເປັນແໜງໃຫ້ເຮົາຫັກ. ຫຍັງ? ໄປ ເອົາໜໍ່ໄມ້ນີ້ລູກ ເອົາ ໃສ່ກະຕ່າເດີ ໃສ່ກະຕ່າ ເອົາ. ເສຍດາຍເຕີບຢູ່ ພໍໄດ້ກິນຢູ່ເດ້ເຮົາກະ. ປາດໂທ້ ຂອງເອື້ອຍຄືໄດ້ຫຼາຍແທ້ ຫຼາຍຄົນຫາບໍ່ເຂົາ? ເຂົາໄດ້ຕົວໃດ? ໄດ້ແໜງ ໄດ້ອັນນີ້ມັນ ຕົວໃຫຍ່ບໍ່ໄດ້ພະອັນ? ບໍ່. ບໍ່ໝານປານໃດເນາະ. ໂອ້ ບໍ່ຊຽນ ປຸ ຊຽນຍັງຢູ່ປ່າພຸ້ນ ຄາກ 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 ຊົມເພິ່ນໄດ້ຫຼາຍຫັ້ນແຫຼະ. ລອຍໄດ້ ໄດ້ຢູ່ ໄດ້ແຕ່ແໜງມັນ ໄດ້ແຕ່ແໜງມັນ. ຮະ? ມາລົງໂລດ. ເບິດລະ. ຫຼັງຈາກກັບມາແຕ່ຫາໜໍ່ໄມ້ພີ່ນ້ອງ ຕອນນີ້ກະອອກມາແກງໜໍ່ໄມ້ກິນຢູ່ນອກເຮືອນ ໃກ້ໆເຮືອນນີ້ແຫຼະ ຢູ່ໄຮ່ນາ. ມື້ນີ້ກະໄດ້ແນວກິນດີຢູ່ເດ້ພີ່ນ້ອງ. ໜໍ່ໄມ້ເຮົາອາດຊິໄດ້ບໍ່ຫຼາຍ ແຕ່ວ່າເຮົາເຕີມເຫັດເຟືອງເຂົ້າໄປ ມັນກະຊິເຮັດໃຫ້ເມນູອາຫານເຮົາມີຄຸນຄ່າທາງອາຫານ ແລະກະມີຄວາມໜ້າກິນຫຼາຍຂຶ້ນພີ່ນ້ອງ. ມື້ນີ້ກະນາງໃໝ່ກັບນາງກິ່ງມາເຮັດກິນຊ່ອຍ. ເຄື່ອງແກງເຮົາກໍມີເຫັດເຟືອງ ເຂົ້າເບືອພີ່ນ້ອງ ໝາກພິກ ແລ້ວກໍໜວດໝາກອຶ ແມ່ນບໍ່? ທາງໝາກອຶ ໃບໝາກອຶ. ຫຍັງລະລູກ? ໝາກພິກ ເອົາພິກໃຫ້ພໍ່. ຈິງມັກກິນບໍ່ໜໍ່ໄມ້ຈິງ? ຫຶ? ເຂົາເອີ້ນວ່າຍອງຢານາງເນາະ. ບາງຄົນເຂົາເຈົ້າກໍຊິປັ່ນເອົາພີ່ນ້ອງ ບາງຄົນເຂົາເຈົ້າກໍຊິຍອງເອົາ ບາງພື້ນທີ່ກໍເອີ້ນວ່າຍີເອົາ. ສ່ວນຜູ້ຍີກໍມີແຕ່ຢາກຫົວ. ໜໍ່ໄມ້ກໍບໍ່ໜ້ອຍບໍ່ຫຼາຍພີ່ນ້ອງເອີຍ ພໍດີແກງຫັ້ນແຫຼະ. ເຮົາໃສ່ກັບເຫັດເຟືອງ ເຫັດເຟືອງກໍຊິຫຼາຍໆແດ່ຈັກໜ້ອຍ. ເອື້ອຍກໍແກງຄືກັນພີ່ນ້ອງ ມື້ດຽວກັນ ແຕ່ວ່າແກງໃສ່ເຫັດເຟືອງຄືກັນ ອັນດຽວກັນເບິດ ກິນຄົນລະບ່ອນ. ມາເບິ່ງຜູ້ໃດຊິແຊບກວ່າກັນ. ມື້ນີ້ກິນນຳກັນຢູ່ສີ່ຄົນພີ່ນ້ອງ. ບັນຍາກາດຊ່ວງແລງໆພີ່ນ້ອງ ຫຼັງຈາກທີ່ວ່າໜາວມາສອງສາມມື້ແລ້ວກະເລີ່ມຊິກັບມາຮ້ອນອີກເທື່ອໜຶ່ງແລ້ວ. ຫຼັງຈາກເຮົາຍ່ອງມາປະມານ 10 ນາທີພີ່ນ້ອງ ມັນກໍເລີ່ມອອກສີແລ້ວ. ມື້ນີ້ອາຫານການກິນເຮັດດ້ວຍມືອີ່ຫຼີເນາະ ເອົາມືຍ່ອງ ເອົາມືຍ່ອງໂລດ ເອົາກິ້ງເນາະ. ໜ້າຄືກັນຢູ່ບໍ່ພີ່ນ້ອງ ນ້າສາວກັບຫຼານ ປິ່ນມາດູໄໝ ນ້າສາວກັບຫຼານພີ່ນ້ອງ. ເອົານ້ຳຢານາງລົງບາດນີ້ ເປັນສີເຫຼືອງໆເນາະ ໜໍ່ໄມ້ ໜໍ່ໄມ້ຍາມແລ້ງກໍປະມານນີ້ແຫຼະພີ່ນ້ອງເອີຍ. ຄືເອື້ອຍນະ ລາວໝານແດ່ກໍຊິໄດ້ໜໍ່ໃຫຍ່ແດ່ ແຕ່ວ່າເຮົາບໍ່ຄ່ອຍໝານປານໃດ ບໍ່ວ່າບໍ່ຄ່ອຍໝານດອກ ບໍ່ໝານເລີຍ ກໍເລີຍໄດ້ແຕ່ແໜງມັນ. ໂອ້ໂທ້ໂທ້ ໄຟກໍແຕກຊະບາດນີ້. ເອົາເຫັດລົງແລ້ວໄດ໋ ເອົາເຫັດເຟືອງລົງພີ່ນ້ອງ ເອົາເຫັດເຟືອງລົງແລ້ວຈັ່ງໃສ່ນ້ຳຢານາງແມ່ນບໍ່? ໃສ່ແລ້ວລະບໍ່? ໃສ່ແລ້ວແຫຼະເນາະ ບາງກ່ອນນັ້ນແຫຼະ ແຕ່ວ່າໃສ່ບໍ່ທັນໄດ້ເບິດ. ໃສ່ ໃສ່ ໃສ່ບໍ່? ໃຫ້ລູກໃສ່ນຳແດ່. ໃສ່ເນາະ ອີຫຍັງ ນ້ຳອີຫຍັງ ເປັນຕາກິນຢູ່ໄໝ? ເວົ້າຢູ່ໃນໃຈພຸ້ນ. ອຸ້ຍ ອັນນັ້ນ ອ້າຍ ເຈັບ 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 ໝາ ໝາ ລອງເລີຍ ລອງບໍ່ໄດ້. ໂທລະສັບມຶງບໍ່ມີຫວາ? ຖ່າຍເຮັດຄອນເທັນນະ ເຮົາກໍລົງຕິກຕັອກຕິກເຕັກ. ເຕີມນ້ຳປາແດກພີ່ນ້ອງ ໂອເຄ ເຂັ້ມຂຸ້ນອີ່ຫຼີພີ່ນ້ອງ. ໃນຮອບ 2 ປີທີ່ວ່າເຮົາມາແກງໜໍ່ໄມ້ຢູ່ທົ່ງນາໂຕນີ້ ຕອນແຕ່ກີ້ຕັ້ງແຕ່ສະໄໝຍັງນ້ອຍໆ ນ້ຳຕານໜ້ອຍໜຶ່ງ ຕື່ມນ້ຳຕານຈັກໜ້ອຍໜຶ່ງ ໄກ່ກໍຢາກກິນນຳ ຄັນເອີກໆໆ. ວ່າຢ່າຍ່າງບັງກ້ອງເລີຍຕິໝໍນີ້ ພຸ້ນ ໂຕໄປເປັນໂຕສະແດງພຸ້ນ ໄປນັ່ງຂ້າງແມ່ພຸ້ນໄປ ນັ່ງລົງ ໂຕເປັນໂຕສະແດງ ໂຕຊິມາບັງກ້ອງບໍ່ໄດ້. ໂອ້ຍ ໂດຍ ນັ່ງ ນັ່ງ ນັ່ງລົງ. ມາເດີທຸກຄົນ ກິນແກງໜໍ່ໄມ້ນຳກັນ. ບໍ່ທັນໄດ້ສຸກ. ພວກນ້ອງໆຖ້າກິນ ມີແຕ່ຫົວ ເນາະ ບໍ່ແມ່ນບໍ່ໃສ່ເນາະ ອີຫຍັງ ນ້ຳອີຫຍັງນະ ບໍ່ທັນໃຈ ໃຈຮ້ອນ ໃຈຮ້ອນເນາະ. ເຫັດເຟືອງເນັ້ນໆ ເຫັດເຟືອງໄດ້ບໍ່? ຫາມາໂດຍຄວາມລຳບາກ ເບິ່ງອັນນັ້ນ ເອົາເບິ່ງ ຍາກເຂັນ ເອົາ ຖ້າອີກ ໃຫ້ໝໍ້ພົດກ່ອນທຸກຄົນ. ເຂັ້ມຂຸ້ນອີ່ຫຼີພີ່ນ້ອງ ເປັນຕາຊິແຊບຂະໜາດ ພົດອອກໆໆໆຢູ່. ຕອນເຫັດເຟືອງນະ ເຮົາຈອງເດີ ໜໍ່ໄມ້ແນວມັນຫາຍາກໆ ນີ້ມອບໃຫ້ເມຍກັບນາງໃໝ່ຊະ ໜໍ່ໄມ້ເນາະ ຫາຍາກຫາຊາແລ້ວ ໃຫ້ກິນຊະ ອ້າຍບໍ່ກິນນຳດອກ ອ້າຍຊິກິນແຕ່ເຫັດເຟືອງ. ມັນຫາຍາກກະດອກພີ່ນ້ອງ ໜໍ່ໄມ້ຍາມນີ້ນະ ຫາໜໍ່ໄມ້ຍາມນີ້ນະ ຈັກຊິວ່າຍາກສ່ຳໃດ ຍາກສ່ຳຫາເລາະເກັບເງິນນຳປ່າ. ມັນຄືເຂັ້ມຂຸ້ນກະດອກແທ້ ເຂັ້ມຂຸ້ນແຮງໂພດແຫຼະພີ່ນ້ອງເອີຍ ບໍ່ແມ່ນເຂົ້າເບືອຫຼາຍບໍ ຄືໜຽວໆ. ອໍ ເອົາໄປປະໄວ້ຈັກຊົ່ວໂມງໜຶ່ງ ມັນເຢັນໆ ຈັ່ງສົດ ມັນຈັ່ງບໍ່ລວກປາກ. ຄັກຂະໜາດພີ່ນ້ອງ. ໝາກອຶໜ້ອຍ ພັງອຶຂອງຍ່າ ສານີ້ ກັບລູກໂດດ ໃສ່ໝາກພິກໄວ້ໃຫ້ເຈົ້າຂອງກິນ. ແມ່ນ. ຜັກກະແຍງຊ່ວງຍາມແລ້ງພີ່ນ້ອງ ຫ່ຽວ ມັນແຫ້ງ. ບໍ່ຄືຄົນແກງຕິ? ຄືກັນເລີຍກັບຄົນແກງ. ຜັກກະແຍງໃນລະດູແລ້ງພີ່ນ້ອງ ຊິປະມານນີ້ແຫຼະ ແຊບຢູ່ ແຊບຄືເກົ່າ. ຜູ້ແກງກໍເອີ້ນກິນຕະຫຼອດ ບໍ່ທັນໄດ້ປົງໝໍ້ຈັກເທື່ອ ຊິໃຫ້ກິນຄາໝໍ້ເລີຍບໍ່? ຄວາມຮ້ອນໆ ອັນນີ້ບໍ່ໄຫວເນາະພີ່ນ້ອງ ກິນຊ່ວງຮ້ອນໆ ອັນນີ້ບໍ່ໄຫວດອກ. ຄືເວົ້າແຫຼະພີ່ນ້ອງ ເຫັດເຟືອງເຮົາກິນຜູ້ດຽວກໍໄດ້ ໜໍ່ໄມ້ໃຫ້ເພື່ອນຜູ້ຫາຊະ ໃຫ້ສອງເອື້ອຍນ້ອງເຂົາເຈົ້າ. ດຽວຊີມກ່ອນເດີ ເອົາກິນເນາະ ໂດຍ ກິນກໍມັກກິນເດ້ພີ່ນ້ອງ ໜໍ່ໄມ້ ແຕ່ວ່າເພິ່ນກິນບໍ່ໄດ້ ຖ້າມັນເຜັດ ເພິ່ນຊິໃຫ້ພໍ່ກັບແມ່ຈູບໃຫ້ກ່ອນ. ອ່ະ ຊີມເບິ່ງ ຊີມເບິ່ງ ແມ່ຄົວ ບໍ່ແຊບກໍວ່າແຊບແລ້ວເນາະ ເອີ ເຮັດເອງ. ແຊບຢູ່ ແຊບຢູ່ບໍ່? ບໍ່ທັນໄດ້ໃສ່ແປ້ງນົວ ບໍ່ໃສ່ເລີຍ ບໍ່ຕ້ອງໃສ່ ໃສ່ໜ້ອຍໜຶ່ງເນາະ ເອີ ບໍ່ໃສ່ ບໍ່ໃສ່ກໍແຊບເຈົ້າວ່າ. ໂອເຄ ໂອເຄ ອ່ະ ໂອເຄ ສຸກແລ້ວບໍ່? ບ່ອນຖ່າຍພີ່ນ້ອງເອີຍ ຢູ່ທົ່ງນາ ຂ້າງໆເຮືອນ ກໍຊິມີລົມແດ່ຈັກໜ້ອຍມື້ນີ້ນະ ຍັງຊິມີລົມໜາວມາອີກຢູ່ ເປັນຊ່ວງເປັນຊ່ວງ ເທິງຟ້າກໍຫຼາຍ. ຄັນແມ່ນຊ່ວງລະດູຝົນກໍວ່າເຫັດຊິອອກພີ່ນ້ອງ ຄັນຊ່ວງນີ້ນະຄືຊິບໍ່ມີເຫັດດອກ ຝົນບໍ່ຕົກບ້ານເຮົານະ ເຫັດຄືຊິບໍ່ອອກ ຄັນອອກກໍແມ່ນເຫັດເຟືອງ ເຂົາເຈົ້າປູກຢູ່ຟາມ ກັບເຫັດນາງຟ້າ. ສຸກແລ້ວ. ເທໂລດເນາະ ເທໂລດ. ເບິດເລີຍທຸກຄົນ. ມີແຕ່ລັກອາຍ ສອງເອື້ອຍນ້ອງ ກະດົກກະເດັກຢູ່. ຜັກກິນກັບກະບໍ່ຫຼາຍດອກພີ່ນ້ອງ ໝາກກະຖິນ ພໍໄດ້ກິນກັບ ມັນເປັນຊ່ວງລະດູຍາມແລ້ງ ກະຊິອຶດຜັກແດ່ຈັກໜ້ອຍ ຢາກແຍງໆແດ່ຈັກໜ້ອຍ ຊິເອົາມາກິນທາງນີ້. ເອີ ໄດ້ເວລາກິນແລ້ວເດີພີ່ນ້ອງ ບັດນີ້ສຸກເບິດແລ້ວ. ອໍ ເທົ່າເຕັມຖ້ວຍ ເອົ້າ ລົງມືໄດ້ ມາເດີກິນນຳກັນພີ່ນ້ອງ ມາເດີ ກິນແກງໜໍ່ໄມ້ນຳກັນເບິດສູ່ຜູ້ສູ່ຄົນ ກິນຢູ່ໄຮ່ນາພີ່ນ້ອງ. ມື້ນີ້ເອົາບ່ວງມາໃຫ້ພໍ່ແດ່ເພິ່ນວ່າ. ໂອ້ຍ ເອົາຊີມເບິ່ງ ຜູ້ໃດຊິກິນກ່ອນ. ເອົາບ່ວງມາໃຫ້ພໍ່ບໍ? ໂອ້ຍ ລູກຮູ້ຈັກຄວາມແທ້. ເອົ້າ ຫາໜໍ່ໄມ້ມາຄືກິນເຫັດເຟືອງ. ຊິສົດຄຳແລກກະຖືກແຊວກ່ອນແຫຼະ. ເຫັນຫາແຕ່ໜໍ່ໄມ້. ເຫັດເຟືອງແຊບ. ເຫັດເຟືອງແຊບກວ່າບໍ? ອັນນັ້ນກິນແຕ່ເຫັດເຟືອງນີ້ ບໍ່ຕ້ອງຫາໜໍ່ໄມ້. ຈູບໃຫ້ລູກແດ່. ແຊບແຮງບໍ່? ເຮັດ ເອົາໃຫ້ລູກກິນແດ່ ເອົາໃຫ້ລູກກິນແດ່. ກິນ ຢາກກິນໜໍ່ໄມ້ເດ້ກິນ. ເຜັດຈັກໜ້ອຍພີ່ນ້ອງເອີຍ. ກິນໂຕໃດລູກ? ແຊບແຮງບໍ່? ໂຄດແຊບ. ຄັນຈະແກງໜໍ່ໄມ້ມາຮອບນີ້ແຊບສຸດເລີຍ. ເຂັ້ມຂຸ້ນເນາະ. ກິນແກ້ວ. ເຜັດເຈີເນາະ. ແຊບບໍ່ລູກ? ແຊບຢູ່. ມັນຢາກຮ້ອນຈັກໜ້ອຍພີ່ນ້ອງເອີຍ. ຊ່ວງແລກໆມັນຈະຮ້ອນ. ປົກກະຕິຫາກະປົງໝໍ້. ກິນພ້ອມຮ້ອນເຂົາຍັງແຊບ. ກິນພ້ອມຮ້ອນຍັງແຊບ. ສົດກິນຄາໝໍ້ເລີຍ. ບາງເມນູກະຄືເມນູອີ່ຫຍັງ ປາໜຶ້ງໝາກນາວບໍ ເມນູປາຕົ້ມຍຳຫັ້ນນະ ເຂົາເຈົ້າຊິດັງໄຟໃສ່ເລີຍ. ເຂົ້າຕິດມື. ແຊບບໍ່ລູກ? ຕິດແຂນກະມີເຂົ້າ. ອາຍ. ກິນນຳກັນເດີພີ່ນ້ອງ. ກິນເຂົ້ານອກບ້ານ ຫ່າງຈາກບ້ານຢູ່ 20 ແມັດ ນອກບ້ານ. ໃຫ້ອອກແຕ່ເຮືອນນະ ມັນນອກບ້ານນະ. ແລ້ວພໍສູບໃຫ້. ນີ້ ນີ້ ຄົນນ້ອຍເພິ່ນກິນບໍ່ໄດ້. ນີ້ ມັນເປັນກ້ອນ. ມັມ ແຊບບໍ່? ໂອ້ ດູດລຶກ ແຊບບໍ່? ເອົາແລ້ວ ເຮົາກາຍມາ ເຮົາກິນເຂົ້າ. ມາເດີ ກິນເຂົ້າ. ໃຜມາໃຜກະແນມເວີຍ ເຮົາເປັນຄົນດັງ. ໜໍ່ໄມ້ກະແຊບເດີ. ຊົມຫາອຶດບໍ່? ຝົນບໍ່ຕົກພີ່ນ້ອງ ແຕ່ວ່າກໍຍັງດີຢູ່ ແຕ່ວ່າໜໍ່ໄມ້ມັນອອກພໍໄດ້ຫາ ແຕ່ວ່າຝົນຢູ່ບ້ານເຮົານີ້ບໍ່ຕົກເລີຍ ຕົກແຕ່ຢູ່ສະຫວັນນະເຂດ. ໜໍ່ໄມ້ແຊບບໍ່? ແຊບຢູ່. ເຜັດຢູ່ແມ່. ເຫັດເຜືອງ. ເອົ້າ ບໍ່ ເອົ້າ ຜູ້ໃດໃສ່ໝາກພິກ ຜູ້ໃດມັກກິນໝາກພິກ. ໂອເຄພີ່ນ້ອງ ຂໍຕົວກິນເຂົ້າກ່ອນເດີພີ່ນ້ອງ. ສຳລັບຄລິບນີ້ກະຊິລາພີ່ນ້ອງຢູ່ໃນພາເຂົ້າຫັ້ນແຫຼະພີ່ນ້ອງ. ພໍ້ກັນຄລິບໜ້າພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ມື້ອື່ນພໍ້ກັນໃໝ່ພີ່ນ້ອງ. ສຳລັບມື້ນີ້ຂໍຕົວໄປກ່ອນ. ບາຍ ປິງນ້ອຍ ບາຍ. ທາງບ້ານນາງເຂີນລູກສາວ.